ຜູ້ນ້ອງໄດ້ແຟນກໍຄືກັນແລ້ວແຕ່ນ້ອງເນາະ. ເຮົາຢາກກິນໄກ່ເດ້. ເບິ່ງທຸກຄົນ ທີ່ມັນອອກບຸນໆເລີຍນີ້ ເຫັນບໍ່ທຸກຄົນ? ນ້ຳສາກມັນແປກຫຼາຍເດີພີ່ນ້ອງ. ໄດ້ແຫ້ງເລີຍບໍ່ນ້ຳນີ້ບໍ່? ນີ້ ໂອ້ ເປັນນ້ຳຕະຫຼອດເລີຍເນາະ. ບໍ່ ມັນນ້ຳເຕົ້າ ບໍ່ແມ່ນຂະຫຍະບໍ່ນີ້ບໍ່? ມັນອອກບຸນໆເລີຍນະ. ບໍ່ແມ່ນບໍ່? ໂອ້ ເບິ່ງທຸກຄົນ ນ້ຳໃສ ແບບນີ້ ນ້ຳມັນອອກ. ໂອ້ ບໍ່ໄດ້ໄປຮອດໃສ ຊິໄດ້ຈັກນາທີ. ລະວັງເດີ ມັນຕົກເລີຍນ້ອງເອີຍ. ອີ່ຫຼີເດ້ ຕີລັງກາແລ້ວລອຍ ເລີຍ. ສ່ວນຫຼາຍນີ້ຜູ້ຍິງນີ້ທຸກຄົນ ຕັກນ້ຳຄົວນີ້ມີແຕ່ແຕ່ງໂຕໄປເປັນຜູ້ສາວນ້ອຍ ແມ່ນບໍ່? ແມ່ນ. ໂອ້ ສະແດງວ່າເຈົ້າຊິເລືອກເອົາຜູ້ບ່າວເຖົ້າໆເດີ. ສ່ຳບ່າວບອງ ບ່າວບຸນຕາ ບ່າວໄຊນີ້ຜ່ານ. ເຊົ້າບໍ່ໄດ້ຕັກ ຕັກຕະຫຼອດ ເຮົາເບິດ. ຢາກກິນນ້ຳເຢັນຕະຫຼອດເນາະ. ຮ້ອນໆເດ້. ແມ່ນ. ບໍ່ແມ່ນງາມຕາເວັນ ງາມຜູ້ສາວນີ້ເດ້. ໄປເບິ່ງຕາເວັນງາມ. ນີ້ກໍຜູ້ສາວເດີ. ໂອ້ ນ້ອງສາວຂ້ອຍ. ນ້ອງສາວເຈົ້າອີກອັນນີ້ນະ. ນ້ອງສາວ ລູກຫຼານ ລູກນ້າສາວ. ແມ່ນ. ບ້ານສວນເນາະ. ສະບາຍດີ. ສະບາຍດີ. ສາວຫຍັງ? ນີ້ ສາວເຊຣ. ສາວເຊຣ. ປ້າ ຕຸກເຕັມເລີຍທຸກຄົນເລີຍ. ສາວ ເຫັນບໍ່? ສາວໂສດໄປຕັກນ້ຳ. ມັນງາມເນາະ ຊື່ບ້ານເຈົ້າເນາະ. ຜູ້ສາວຫຼາຍໆຄົນ ສາວເຊຣ. ນາງອາເຊຣ. ອໍ ສາວນັດ ສາວປັດ ເປັນຫຍັງສາວເຂດຊົນນະບົດບ້ານເຮົາ ເຂົາເຈົ້າຕັ້ງຊື່ ແຕ່ມັນຍາກອີ່ຫຼີເນາະ. ຊື່ເປັນພາສາອັງກິດເບິດ ເປັນພາສາອັງກິດ. ນີ້ເຫັນບໍ່ທຸກຄົນເອີຍ ເພິ່ນກໍຂຶ້ນເຮືອນຂຶ້ນຊານແບບນີ້ເລີຍ. ສາວນັດ ສາວປັດ ເມື່ອຍບໍ່ນ້ອງ? ເມື່ອຍ ເມື່ອຍເນາະ. ຄັນບໍ່ໄດ້ສູ້ກໍບໍ່ມີນ້ຳກິນເດ້. ບ້ານເຮົາ ຄັນຢາກຊື້ກໍບໍ່ມີເງິນ. ອັນນີ້ຜູ້ນ້ອງໄປໃສໄປນຳກັນເດີທຸກຄົນເດີ. ມື້ນີ້ຂໍຂອບໃຈຫຼາຍ ພາອ້າຍໄດ້ຮັບຊົມວິຖີຊີວິດນ້ອງເດີນ້ອງເດີ. ໂອກາດໜ້າມີເວລາວ່າງໆ ອ້າຍກະຊິມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ບາຍບາຍ FC ເດີນ້ອງ. ບາຍບາຍ ໄປກັນເດີຈ້າ. ເອົາ ຕອນນີ້ສາວລາວໄປຕັກນ້ຳ ບັນຍາກາດຍາມແລງເດີທຸກຄົນ. ໄປເບິ່ງວິຖີຊີວິດສອງອ້າຍນ້ອງມື້ນີ້. ສ່ວນຜູ້ນ້ອງເພິ່ນອອງກະຕ່າ ສ່ວນຜູ້ເອື້ອຍເພິ່ນອອງກະທົງ. ໄກຢູ່ບໍ່ສາວ ສາວມັກນັດ? ໄກຢູ່ບໍ່ນ້ອງ? ບໍ່ໄດ້ໄກປານໃດເນາະ ແຕ່ຫົວໃຈອ້າຍຍັງວ່າງເດີຕອນນີ້ເດີ. ຢອກເນາະທຸກຄົນເອີຍ. ທາງໃດເຮົາໄປນະ? ທາງນີ້. ເປັນເຕຍໄປໄວ້ຫຍັງ? ນ້ອງ ແມ່ ນ້ອງເພງ ນ້ອງເພງ ນາງເພງ. ແມ່ນ. ເອົາ ນ້າສາວເພິ່ນຫົວເລີຍທຸກຄົນເອີຍ. ເພິ່ນເອີ້ນວ່າ ເປີເດີມປີນເຕຍ ເພິ່ນວ່າໄປເດີແມ່ນເຕຍ. ເພິ່ນຊວນໝູ່ໄປຕັກນ້ຳເດີທຸກຄົນ. ສ່ວນສາວກໍສາວ ເພິ່ນວ່າເພິ່ນຕັກແລ້ວເດີ ເຊົາໆເດ້. ເອົາທາງນີ້ບໍ່? ໂອ້ ທາງເຮືອນຂຽວນີ້. ເອົາ ທຸກຄົນ ມື້ນີ້ໄປເບິ່ງວິຖີຊີວິດສາວລາວເດີທຸກຄົນເດ້. ສອງອ້າຍນ້ອງເປັນຄົນໜ້າຮັກ ສາວບ້ານປູນຫີນສະຫວ່າງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນເດ້. ໄປຕາມຕິດວິຖີຊີວິດສາວລາວກ່ອນທຸກຄົນ. ລູກສາວເຈົ້າໄປໃສແມ່ເຖົ້າ? ໄປເຮັດງານແລ້ວ. ໂອ້ ແມ່ເຖົ້າມີລູກສາວຈັກຄົນ? ສອງ ສອງຄົນ. ຄົນໜຶ່ງໄປໃສ? ຍັງນ້ອຍເນາະ. ໂອ້ ທຸກຄົນ ອັນນີ້ຄືອີ່ແມ່ຂອງສາວວັນເດີທຸກຄົນເດີ. ໂອ້ ໄປ ເອົາ ໄປເບິ່ງວິຖີຊີວິດສອງອ້າຍນ້ອງກ່ອນ. ເລືອກຜູ້ໃດເຈັບກໍເຈັບ. ຄວາມສູງຄືກັນ ຄວາມໂສດຄືກັນເດ້. ບໍ່ມີໃຜເລືອກເລີຍ ບໍ່ມີໃຜເລືອກເລີຍເພິ່ນວ່າ. ນ້ອງສູງກວ່າ ແມ່ນບໍ່? ນ້ອງຈະໃຫຍ່ກວ່າເອື້ອຍ. ບໍ່ ຜູ້ນ້ອງນັ້ນເກີບຍັງໜາຢູ່. ມີເຫດຜົນ ມີເຫດຜົນ. ຈັບເຮັດຫຍັງອັນນີ້ ຖືເຮັດຫຍັງນີ້ນະ? ໄປຕັກນ້ຳ ຊິຕັກນ້ຳ. ໂອ້ ຕັກນ້ຳ. ນີ້ເດ້ ຄືບໍ່ເອົາຕົວນີ້ນະ? ມັນເພແລ້ວ. ມັນເພແລ້ວ. ພາສາບາງກອກເອີ້ນວ່າມັນເພແລ້ວ ແປວ່າຈັ່ງໃດ? ມັນຮຸ່ງແລ້ວ ມັນເພແລ້ວ ມັນຮຸ່ງ. ນີ້ທຸກຄົນ ກໍຄືເຮົາອອກມາຈາກເຮືອນນ້ອງ ກໍຄືເສັ້ນທາງໃຫຍ່ ທາງດຳ. ແມ່ນ. ປັບເບົາມາດິນນີ້ກໍສະບາຍເລີຍ. ໃນເມືອງກະມັນກໍບໍ່ໄດ້ໄກປານໃດ ປະມານ ໂອ້ ນູ່ນໆໆ ຊາວບ້ານເຂົາເຈົ້າກໍຊິໄປເອົານ້ຳ. ນີ້ເດີທຸກຄົນ ສັງເກດລອງເບິ່ງໝູ່ບ້ານນີ້ ທາງພຸ້ນເຮົາຈະໄປເມືອງນອງແລ້ວທຸກຄົນ ທາງນູ້ນພີ່ນ້ອງ. ອັນມາເຂດນີ້ເຮົາກໍຊິຂຶ້ນໄປສະຫວັນ ບ້ານດົງ ເຊໂປນ. ເບິ່ງ ຊາວບ້ານເຂົາເຈົ້າກະມາຫຼາຍແລ້ວທຸກຄົນ ເຂົາເຈົ້າກະໄປເອົານ້ຳເດ້ ໄປເອົານ້ຳກິນ ດຳລົງຊີວິດບ້ານນອກບ້ານນາ ຂອງຊົນເຜົ່າບຣູ ມັງກອງບ້ານເຮົາເດີທຸກຄົນເອີຍ. ອ້າຍ ແມ່ເພິ່ນອອງຂວດກະຕຸກຫຼາຍໆເລີຍ. ແມ່ເຖົ້າເພິ່ນວ່າຈັ່ງໃດ ສາວນັດສາວປັດ? ໄປຕັກນ້ຳກັບຜູ້ບ່າວ. ໂອ້ ລາວສະອອນນ້ອງໆເດ້ ລາວກໍບໍ່ມີຜູ້ບ່າວໄປນຳເດ້ ເດ້ ຄູ່ລາວທາງຫຼັງພຸ້ນ. ເອົ້າ ຄູ່ເຈົ້າທາງນັ້ນເດີບົງ. ມາເບິ່ງວ່າໄປກ່ອນໄປ ໄປກ່ອນໄປ. ສ່ວນຫຼາຍຄົນເຖົ້າກໍຈະບໍ່ຮູ້ພາສາລາວ ບໍ່ຮູ້ພາສາລາວ. ໂອ້ ທາງໄປເອົານ້ຳເດ້ນີ້ນະ ມັນກໍໄກເຕີບຢູ່ເດ້ທຸກຄົນເອີຍ ເພາະວ່າໜັກກວ່າບ້ານອີ່ຫຍັງ ບ້ານປະເທງບໍ? ບ້ານຕາເທ ບ້ານຕາເທ. ເຂດນີ້ນ້ຳກິນຄ່ອນຂ້າງຈະຍາກນະທຸກຄົນເດີ ນ້ຳບາດານນະມີ ແຕ່ວ່າເຂົາເຈົ້າບໍ່ໄດ້ກິນ. ທຸກຄົນຕາມຕິດຊີວິດຊາວລາວຍາມແລງໆ ບັນຍາກາດອັບເດດໃຫ້ທຸກຄົນໄດ້ຊົມນຳ. ສາວເຄເນວ່າ ສາວປັດກັບສາວລັດນີ້ເຄີຍຜິດກັນຢູ່ບໍ່? ໄປນຳກັນນະ ເຄີຍຢູ່. ເຄີຍຍາດຜູ້ບ່າວຢູ່ບໍ່? ບໍ່ເຄີຍ ເຄີຍແຕ່ຜິດກັນ ເຄີຍແຕ່ຜິດກັນຊື່ໆເນາະ. ຜູ້ບ່າວ ຜູ້ບ່າວ ເວລາຜູ້ບ່າວມາຫຼິ້ນນີ້ ນັ່ງຫຼິ້ນນຳກັນບໍ່? ເວລາຜູ້ບ່າວນີ້ຢອກເຈົ້ານີ້ ນ້ອງຄຽດແນ່ເນາະ. ຢ້ານວ່າຜູ້ບ່າວເວົ້າແຕ່ນຳເຈົ້າ ແລ້ວບັດນີ້ບໍ່ເວົ້ານຳນ້ອງ. ເວລາຜູ້ບ່າວເວົ້ານຳນ້ອງ ບໍ່ເວົ້ານຳເອື້ອຍອີກບັດນີ້. ນີ້ນະທຸກຄົນເດີ ການດຳລົງຊີວິດຊາວລາວເຂດນີ້. ໂອ້ ທຸກຄົນເດີ ກວ່າຈະໄດ້ນ້ຳກິນ ມາເບິ່ງເອົາເດີ. ແມ່ນເລື່ອງງ່າຍເດ້. ແມ່ນ ບໍ່ໄກ ນ້ອງວ່າບໍ່ໄກເດ້. ເຄີຍໄປບໍ່ໄກ. ແຕ່ນີ້ຮອດ 6 ນາທີແລ້ວທຸກຄົນເອີຍ. ຄູ່ລາວທັງພຸ້ນ ຄູ່ບໍ່ບົກແລ້ວເລີຍ ບໍ່ບົກນີ້. ມາ ຖ້າລາວກ່ອນບໍ່? ຖ້າລາວກ່ອນ. ເອົາ ຖ້າກະຖ້າ. ບໍ່ແມ່ນນ້ອງເມື່ອຍແລ້ວບໍ່? ຍັງບໍ່ທັນໄດ້ເມື່ອຍທຸກຄົນ. ນ້ອງໃຈດີ ຖ້າບໍ່ບົກກ່ອນ. ຖ້າບໍ່ໄດ້ຖ້າບໍ່ບົກກໍຄືບໍ່ບົກລົງທາງເນາະ. ຖ້າລົງທາງຮຽບຮ້ອຍແນ່ນອນ ໜ້າຈະມີຄູ່ກັບອາຍະນັ້ນເລີຍເດ້. ເບິ່ງເສັ້ນທາງທຸກຄົນ ມັນເປັນສອງແຍກນະທຸກຄົນເດ້. ແມ່ນ. ຖ້ານ້ອງໄປກ່ອນກໍຄືສະແດງວ່າບໍ່ບົກກໍຊິເລືອກທາງຍາກ. ບໍ່ບົກຊິຕົກທາງ. ເອົາໄປກ່ອນກໍໄດ້ ໄປກ່ອນເຈົ້າ. ໄປ ລາວຮອດແລ້ວ. ເປັນຈັ່ງໃດຄູ່ເຈົ້ານະ? ຂ້ອຍຖາມວ່າເຈົ້າຊິໄປໃສຈະ? ໄປແມ່ເຈົ້າ ໄປແມ່ເຈົ້າ. ເອົາ ເອົາ ເອົາ. ທາງໃດ? ທາງຂວານີ້. ເອົາໄປທາງນີ້. ໂອ້ ໜໍ່ໄມ້ຄືຊິຫຼາຍເດ້. ມັນມີກໍໜໍ່ໄມ້ຫຼາຍ. ໄມ້ຫຼາຍບໍ່? ຜູ້ສາວວ່າບໍ່ໄດ້ໄກ ເບິ່ງນີ້ ເຫັນບໍ່? ບໍ່ໄດ້ໄກເນາະ. ຫຼາຍນາທີເຕີບຢູ່. ໄກເດີ ຍ່າງເປັນໄລໄຄຍໍຢູ່. ແມ່ນ. ຜູ້ດຽວນີ້ກໍໄປໄດ້ບໍ່? ໄປໄດ້ ໄປໄດ້ ບໍ່ໄດ້ຢ້ານ. ຜູ້ສາວສອງຄົນ ຜູ້ບ່າວສາມຄົນ. ເອົາ ທຸກຄົນເດີ ມາເບິ່ງນຳກັນເດີ ຊິເດີວ່ານ້ອງຕັກນ້ຳແນວໃດ ນ້ຳສ້າງຫຼາຍຫຼືວ່ານ້ອຍ. ຄືບ້ານອັນນັ້ນນ້ອຍດຽວ. ແມ່ນ. ບ້ານຫຍັງ? ບ້ານປະເທ ບ້ານປະເທ ບ້ານປະເທ. ເອົາ ທາງໃດອີກ? ແມ່ນ ປະເທໃຫຍ່ ປະເທໃຫຍ່ ປະເທນ້ອຍ ກິນນຳກັນ. ທາງໃດອີກບັດນີ້? ໂອ້ ໄປຂວາຕະຫຼອດ ຂວາເລື້ອຍ. ຫ້າມລ້ຽວຊ້າຍ ລ້ຽວຊ້າຍໄປບໍ່ຖືກແນ່ນອນ. ເອົາ ທຸກຄົນ ມື້ນີ້ບຳຕາກໍຊິຖ່າຍແບບບໍ່ໄດ້ຕັດຕໍ່ເລີຍທຸກຄົນ. ແມ່ນ ຄລິບຖ່າຍຍາວໆເລີຍທຸກຄົນເດ້. ຍັງບໍ່ຮອດຢູ່ເນາະ. ປະມານຈັກນາທີ ກໍຈະເຫັນວິຖີຊີວິດນ້ອງໆທຸກຄົນເລີຍ. ໂອ້ ກົກໄມ້ດູ່ເປັນຕາສະອອນເລີຍທຸກຄົນ ໂຄດໃຫຍ່ເລີຍ. ທຸກຄົນໄປເບິ່ງນຳກັນວ່າບ່ອນນ້ອງໆເອົານ້ຳກິນມັນເປັນແບບໃດທຸກຄົນ. ຍາມຝົນຕົກກໍຕ້ອງໄປຕັກແບບນີ້ບໍ່ ສາວນັດສາວປັດ? ໂອ້ ຄັນຝົນຕົກແຮງກໍເອົານ້ຳຝົນ ເອົານ້ຳຝົນໃຫ້ກິນເນາະ. ໂອ້ ໂດຍ ໂດຍ. ຝາກກົດໄລກົດຕິດຕາມທີມງານເຮົາແດ່ເດີທຸກຄົນເດີ ເພື່ອໃຫ້ກຳລັງໃຈໃນການເຮັດຄລິບອັບເດດໃຫ້ທຸກຄົນໄດ້ຊົມນຳ. ປ້າ ຖຽງນາເກົ່າໆ ແມ່ນຖຽງນາສາວບ່າວບໍ່ ມາຫຼິ້ນຢູ່ທີ່ນີ້ນະ? ບໍ່ເຄີຍໄປນອນບໍ່ຖຽງນາຫວາ? ປ້າ ທຸກຄົນ ລົດເຂົາໄປຕັກນ້ຳ. ສະແດງວ່າໃກ້ຊິຮອດແລ້ວເນາະ. ໂອ້ ມື້ແລງໄປສ່ອນຂຽດໄດ້ເດ້ສາວເອີຍ. ແດດນີ້ມັນອອກ. ແມ່ນ ແດດນີ້ມັນອອກຢູ່. ເຄີຍຈະໄປນອນນາເຈົ້າຂອງ. ທີມງານເຮົານີ້ ໂອ້ ປ້າ ຕອນນີ້ຮອດບ່ອນນ້ຳທີ່ນ້ອງໄປເອົາເດີທຸກຄົນເອີຍ. ນີ້ເອື້ອຍເພິ່ນ ເພິ່ນຕັກແລ້ວ. ເບິ່ງທຸກຄົນ ທີ່ມັນອອກບຸນໆເລີຍນີ້ ເຫັນບໍ່ທຸກຄົນ? ນ້ຳສ້າງມັນແປກຫຼາຍເດີພີ່ນ້ອງ. ບໍ່ໄດ້ແຫ້ງເລີຍບໍ່ນ້ຳນີ້ບໍ່? ນີ້ ໂອ້ ເປັນນ້ຳຕະຫຼອດເລີຍເນາະ. ບໍ່ ມັນນ້ຳເຕົ້ານີ້ອັນດຽວ. ໂອ້ ທ້າຍນັ້ນມີແຕ່ກະຕຸກ. ເອົາ ເປັນຈັ່ງໃດເອື້ອຍ ເຈົ້າຕົກໃຈບໍ່? ກໍຕົກໃຈແລ້ວແຫຼະ. ເອົານ້ຳກິນ ເຮົາມາຫຼາຍໆ ແນມທີມງານເຮົາ. ນີ້ນ້ຳເຕົ້າຍັງມີຢູ່. ໂອ້ ສະແດງວ່າຈຸດນີ້ຄືບ່າວບຸນຕາກໍເຄີຍໄປກ່ຽວເຂົ້າຢູ່ຕອນນັ້ນ. ກ່ຽວເຂົ້າອາຈານ ຕອນສະໄໝຮຽນພຸ້ນ. ເປັນອາຈານ ອາຈານສີໄວບໍ່? ອາຈານສີໄວບໍ່? ບໍ່ແມ່ນ ອາຈານກູດ. ເຂດຊົນເຜົ່າມະກອກ. ບັນຍາກາດມ່ວນເລີຍເນາະ. ເບິ່ງພາບທຳມະຊາດທຸກຄົນເດີ. ເຈົ້າຄືໄປຕັກທາງນັ້ນ ຄືບໍ່ຕັກທາງນີ້? ມັນບໍ່ໄຫຼລົງມາພີ້ບໍ່? ບໍ່ ສາວປັດ ສາວນັ້ນ ມັນຫຍັງມື້ນີ້ມັນອອກນີ້ນະ? ບຸນໆລະ. ບໍ່ແມ່ນຂະຫຍະບໍ່ນີ້ບໍ່? ມັນອອກບຸນໆນີ້ນະ. ບໍ່ແມ່ນບໍ່? ແມ່ນເນາະ. ໂອ້ ເບິ່ງທຸກຄົນ ນ້ຳໃສ ແບບນີ້ ນ້ຳມັນອອກ. ໂອ້ ບໍ່ໄດ້ຄວັດເລີຍເນາະ. ສະແດງວ່າຈຸດນີ້ເປັນບໍ່ນ້ຳເນາະ. ໂອ້ ບໍ່ນ້ຳເດີທຸກຄົນເອີຍ. ນ້ຳກິນແບບທຳມະຊາດທຸກຄົນ. ຕອນນີ້ເອື້ອຍຕັກ ນ້ອງແນມເບິ່ງກ່ອນ ເພິ່ນວ່າ ຂ້ອຍປັດແອວກ່ອນເດີເອື້ອຍເດີ ຂ້ອຍຊື່ປັດເດ້. ນີ້ນະທຸກຄົນ ວິຖີຊີວິດຊາວລາວ. ໂອ້ ຜູ້ເອື້ອຍ ເບິ່ງພີ່ນ້ອງເອີຍ ເອື້ອຍເພິ່ນຕັກນີ້ກະຊິແລ້ວເດີທຸກຄົນເອີຍ. ສ່ວນຫຼາຍເຂົາເຈົ້າໃສ່ກະສອບມາຕັກ ນ້ຳນີ້ທຸກຄົນ. ໂອ້ ໃສຂະໜາດເລີຍ. ຄັນໃສ່ຄຸນີ້ພໍດີຮອດເຮືອນ. ອັນນີ້ຄືມັນລະບາຍແບບ ມັນລະບາຍຂີ້ເຫຍື້ອບໍ່ ມັນຕາ ເຫັນບໍ່? ມັນອອກມາຄືແບບນ້ຳຟົດນີ້ແຫຼະ ຄືນ້ຳຟົດ. ຄັນເຮົາກະຊິເອົາດິນຖົມກະບໍ່ໄດ້ເດ້ ແບບນີ້. ມັນແຫ້ງບໍ່? ມັນເປັນແບບ ເຈົ້າບໍ່ໄດ້ຊື້ເອົາບໍ່? ເຂົາສະໄໝແບບແຕ່ກີ້ແຕ່ກ່ອນເຂົາເອີ້ນວ່າ ຖ້ຳພະຍານາກ. ຄັນເຮົາຖົມອັນນີ້ມັນກະ ເຮົາກະບໍ່ດົນເຮົາຢູ່. ອໍ ຈະເປັນເນາະ. ມັນເປັນຕາມຄວາມເຊື່ອ ຄວາມເຊື່ອ ແບບໂບລານ ມັນແມ່ນອີ່ຫຼີທຸກຄົນນີ້. ຖ້າເຮົາເອົາດິນມາຖົມນີ້ບໍ່ໄດ້ທຸກຄົນ. ບໍ່ໄດ້ບໍ່ນີ້ນະ? ບໍ່ໄດ້ ເຮົາເປັນໄຂ້. ສະແດງວ່າຫົວພະຍານາກ. ເຮົາບໍ່ສະບາຍແນ່ນອນ. ເຫັນບໍ່ ມັນແປກເດ້ ເພື່ອຊິເຫັນນ້ຳອອກແບບນີ້ກໍບໍ່ແມ່ນເລື່ອງງ່າຍເດີທຸກຄົນເອີຍ. ນ້ຳຍັງນ້ຳບຸນໆ. ນ້ຳບຸນໆນີ້ ນ້ຳຟົດອອກ. ນ້ຳມັນຟົດອອກເລີຍ. ນ້ຳທຳມະຊາດ ທຳມະຊາດ ຟົດອອກເລື້ອຍໆ ນ້ຳ. ໂອ້ ເງິນຫຼາຍເນາະ ຍະເຈົ້າເນາະ. ຈົນປານໃດຍະ. ລະວັງເດີເຈົ້າ ໂຈນນະແຖວນີ້ຈັ່ງໃດ. ໂຈນສາມຄົນເດີ. ໂຈນສາມຄົນນີ້ປຸ້ນເຮົານີ້ແລ້ວ ເຈົ້າແລ່ນບໍ່ທັນ. ອາຍະຖືເງິນໄວ້ຕະຫຼາດ ອາຍະເພິ່ນກໍມາ ເພິ່ນວ່າ ເຈົ້າໄປກ່ອນ ເຈົ້າໄປກ່ອນ. ເອົ້າ ຜູ້ໜຶ່ງໄປ ຜູ້ໜຶ່ງໄປກ່ອນ ໄປກ່ອນເນາະ ອາຍະເນາະ. ເອົາ ທີມງານເຮົານີ້ ອັນນີ້ຜູ້ສາວຕັກນ້ຳຢູ່ໄກໆເລີຍ ແບບຜູ້ສາວໃຫຍ່ຫັ້ນນະ ຈັບກະສອບຄືບໍ່ຢາກຢູ່ໃກ້ໆ. ອັນນີ້ເປັນວິຖີຊີວິດຂອງຊາວລາວເຂດຊົນນະບົດເດີທຸກຄົນເອີຍ. ເຂົາເຈົ້າໄປເອົານ້ຳສ້າງກິນ. ອັນນີ້ເປັນບໍ່ແບບສະໄໝແຕ່ກີ້ແຕ່ກ່ອນແບບໂບລານ ແຕ່ເຂົາເຈົ້າຢູ່ບ້ານນີ້ຕ້ອງມີນ້ຳສ້າງແບບນີ້. ນ້ຳອັນນີ້ມັນຟົດອອກແບບນີ້ຕະຫຼອດທຸກຄົນເອີຍ. ມັນໄຫຼ ມັນອອກແບບນີ້ ມັນໄຫຼແບບຂະຫຍະ ມັນອອກຕະຫຼອດເລີຍທຸກຄົນ. ມັນແປກເດ້ພີ່ນ້ອງເອີຍ. ນຳກັນນີ້ບໍ່ໄດ້ຜິດກັນ ຜິດກັນ ຖ້າຜິດກັນນີ້ກໍຄື ຜິດກັນເລື່ອງຍາດຜູ້ບ່າວເຂົາວ່າ ເວລາຜູ້ບ່າວມາຫາ ຜິດກັນເລື່ອງເຮັດວຽກ. ບໍ່ເຄີຍເລີຍ. ບໍ່ເຄີຍຜິດກັນ. ຖ້າຜູ້ນ້ອງໄດ້ແຟນກໍຄືກັນແລ້ວແຕ່ນ້ອງເນາະ. ເຮົາຢາກກິນໄກ່ເດ້ ຂໍໃຫ້ເອົາໄວໆ ເພິ່ນວ່າຢາກກິນໄກ່. ຜິດກັນເລື່ອງເຮັດວຽກ. ຄັນໄດ້ອາຫານກໍຜິດກັນບໍ່? ຄັນໄດ້ອາຫານບໍ່ຫຼາຍບໍ່? ເປັນຕາມ່ວນ. ສົມມຸດວ່າໄດ້ປາໂຕໜຶ່ງກໍໝົດ ນ້ອງເຈົ້າກິນເດ້. ບັນຍາກາດບ້ານໆ. ເຄີຍຍາດບໍ່? ເຄີຍຍາດກັນຢູ່ບໍ່? ບໍ່ເຄີຍເນາະ. ອາຫານບໍ່ຫຼາຍກໍໃຫ້ນ້ອງເນາະ. ເອື້ອຍກິນແຕ່ຜັກກັບແຈ່ວ. ແບບບໍ່ໃສ່ກໍເຫຼືອ 6% ຈັກຊິຮອດໃສ່ ຊິໄດ້ຈັກນາທີ. ເບິ່ງຄົນມາອີກແລ້ວພຸ້ນ ຊາວບ້ານເຂົາເຈົ້າມາຕັກອີກແລ້ວ. ໂອ້ ຫຼາຍເດ້. ເຈົ້າມາຕະຫຼອດເລີຍເນາະ. ໝູ່ບ້ານອັນນີ້ຄືວ່າ ບາງຄົນກໍໄປອາບນ້ຳບໍ່? ນ້ຳຫຼາຍເດ້. ເຂົາໄປຕັກ ໄປຕັກ. ບ້ານຂ້ອຍນີ້ ໂອ້ ຄັນອາບນີ້ເຂົາໄລຍະເທົ່າ ບ້ານຂ້ອຍນີ້ບໍ່ຫຼາຍ. ໂອ້ ຄັນໄລຍະເທົ່າໆ ໄປຕັກອາບໄດ້ ອາບໄດ້ກໍອາບຢູ່ນີ້ບໍ່ໄດ້ເນາະ ຕ້ອງເອົາຄຸມາຕັກພຸ້ນ. ນ ໄປອາບຢູ່ທົ່ງນາພຸ້ນເລີຍທຸກຄົນເອີຍ. ເຢັນແຕ່ມັນເຢັນ ນ້ຳອອກບໍ່ນີ້ມັນເຢັນໃນເວລາເຮົາອາບ. ຄັນອາບຢູ່ນີ້ກໍບໍ່ໄດ້ເດ້ພີ່ນ້ອງ. ຊາວບ້ານເຕັມມາເອົານ້ຳ ຈະບໍ່ໄດ້ຊື້ບໍ່ໄດ້ຂາຍ. ເຫັນບໍ່ ສະໄລຂອງແທ້ເດ້ ດິນຊາຍເລີຍ ເພິ່ນຖູ ເພິ່ນຂັດ. ບໍ່ຄ່ອຍໃຊ້ສະໄລ ຈະໃຊ້ແຕ່ອັນນ່າດິນຊາຍ ຈັບ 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 ຈັບ. ບັນຍາກາດຍາມແລງໆເລີຍທຸກຄົນ ເຂດຊົນນະບົດເຮົາ ກະການດຳລົງຊີວິດກະແບບນີ້ແຫຼະທຸກຄົນ ລຽບງ່າຍສຸດໆ. ນ້ຳກໍບໍ່ໄດ້ຊື້ບໍ່ໄດ້ຂາຍ ຈະຫາຕັກເອົາຕາມທຳມະຊາດມາກິນມາດື່ມ. ອັນນີ້ນ້ຳກິນ ແລະ ນ້ຳໃຊ້ເດ້ຊະ ນ້ຳບາດານບໍ່? ນ້ຳປະປາຢູ່ເຮືອນ. ອໍ ອັນນີ້ນ້ຳກິນ ນ້ຳກິນຢ່າງດຽວເນາະ. ມີແຕ່ນ້ຳກິນຢ່າງດຽວ. ເວລາກະຕຸກແວບໆ ເພິ່ນກະເປົ່າເດ້ ຄັກ. ລົມຂອງເພິ່ນມັນທຳມະດາ. ນ້ຳມັນບໍ່ດີ ຈະພົດອອກຕະຫຼອດ. ຖ້າເຮົາແບບ ຖ້າເຮົາບໍ່ໃຫ້ເຮັດໃຫ້ມັນລະອຽດ ກໍຄືເຮົາໃສ່ນ້ຳບໍ່ຫຼາຍເນາະ. ຕຸກມັນຫ່ຽວເລີຍທຸກຄົນ. ຂ້ອຍສັງເກດລອງເບິ່ງໝູ່ບ້ານນີ້ ຫຼາຍໆຄົນທັງສາມໝູ່ບ້ານ ມີໝາກນ້ຳເຕົ້າໂຕດຽວເລີຍທຸກຄົນ. ພຸ້ນພີ່ນ້ອງເອີຍ ສ່ວນຫຼາຍມີແຕ່ ແຕ່ກ່ອນບ້ານເຮົາ ແຕ່ກ່ອນເດ້ ແຕ່ເບິດແຕກ ແຕກໝົດແລ້ວ. ບໍ່ແມ່ນຈະຜິດກັນກັບນ້ອງເຈົ້າບໍ່? ເວລາໄປຕັກນ້ຳນີ້ ໂອ້ຍ ນ້ອງເອີຍ ຂ້ອຍໜັກເດ້. ອີຫຍັງອັນນັ້ນນະ ປາ ແຕກແລ້ວອັນນັ້ນນະ ບໍ່ໄດ້. ເວົ້າບໍ່ທັນໄດ້ຂາດຄຳເລີຍ. ຂາດອີກແລ້ວ ກະຕຸກກໍຍັງແຕກ. ໝາກນ້ຳເຕົ້າແຮງກະແຕກແລ້ວເນາະ ແຕກ. ແມ່ນ. ລະວັງເດ້ ມັນຕົກເລີຍນ້ອງເອີຍ. ອີ່ຫຼີເດ້ ປີນລັງກາແລ້ວລອຍ ຫາຍແລ້ວຈັນ. ປີນລັງກາມັນລຸໃນ ເປັນຮູນ້ອຍໆຫັ້ນ ຮູໃຫຍ່ໆຫັ້ນ ນ້ຳມັນນ້ຳພົດແລ້ວເດ້. ເຈົ້າກໍລະປຸລະປຽນເລີຍ. ເລິກໃຈ. ເຈົ້າຕະກິນກົມເດາະ ເຕີເຢິກ ປາລຽວໃນໂບຣເນີຍ. ເລີຍເພິ່ນເມືອແລ້ວທຸກຄົນ ເຫັນບໍ່ ເມືອແລ້ວ. ສ່ວນຫຼາຍນີ້ຜູ້ຍິງນີ້ທຸກຄົນ ຕັກນ້ຳ ຜົວນີ້ມີແຕ່ແຕ່ງໂຕໄປເປັນຜູ້ສາວນ້ອຍ ແມ່ນບໍ່? ແມ່ນ. ໂອ້ ສະແດງວ່າເຈົ້າຊິເລືອກເອົາຜູ້ບ່າວເຖົ້າໆເດີ ສ່ຳບ່າວບອງ ບ່າວບຸນຕາ ບ່າວໄຊນີ້ຜ່ານ ຜ່ານໄປເລີຍ ຜ່ານໄປເລີຍ. ໂອ້ ຄັນເຈົ້າເລືອກຜູ້ບ່າວອາຍຸລຸ້ນ 18 20 ລຽບຮ້ອຍ ມີແຕ່ທ່າກາດີເຢ ແມ່ນ ທາງໜ້າລຽບຮ້ອຍທຸກຄົນເດ້. ເຫັນບໍ່ ເຄືອຍະເພິ່ນນີ້ ເພິ່ນເອົາຜູ້ບ່າວລຸ້ນນ້ອຍແຫຼະ ຈຶ່ງໄປຕັກນ້ຳ. ອີ່ແມ່ເພິ່ນກໍແມ່ນນະທຸກຄົນເອີຍ. ຫຍອກເດີພີ່ນ້ອງເອີຍ. ສ່ວນຫຼາຍກໍຄືວິຖີຊີວິດບ້ານເຮົາມີແຕ່ຜູ້ຍິງນັ້ນລະພີ່ນ້ອງ. ອັນນີ້ເປັນວຽກຂອງຜູ້ຍິງ ວຽກຜູ້ຊາຍ ໃສ່ມອງບໍ່ ຫາກິນ ຫາຢູ່ຫາກິນເປັນວຽກຜູ້ຊາຍ. ທາງໄຮ່ກໍວຽກຜູ້ຊາຍເດີທຸກຄົນນະ. ແລ້ວນີ້ ໂອ້ ບໍ່ແມ່ນງ່າຍຄືກັນທຸກຄົນ ເພື່ອຊິໄດ້ນ້ຳກິນນີ້. ຈະໄປຕັກຕອນເຊົ້າຕອນແລງຕະຫຼອດບໍ່? ແມ່ນ. ເກືອຍະເພິ່ນວ່າ ຂ້ອຍນະຕັກຕອນເຊົ້າ ຕອນແລງນະຂ້ອຍບໍ່ຕັກ. ຄັນຂ້ອຍຕັກຕອນແລງນີ້ ຕອນເຊົ້າບໍ່ໄດ້ຕັກ. ຕັກຕະຫຼອດ ເຮົາເບິດ. ຢາກກິນນ້ຳເຢັນຕະຫຼອດເນາະ. ຮ້ອນໆເດ້. ແມ່ນ. ນ້ຳແຫ້ງ. ມີຕູ້ເຢັນບໍ່ເຮືອນນ້ອງນະ? ມີຢູ່ ແຕ່ວ່າເຈົ້າບໍ່ມີໂຮງສີເນາະ. ເບິດບ້ານຈະໄປເອົານ້ຳກິນຢູ່ນີ້. ເວລານ້ອງຕຳເຂົ້າ ລຸກແຕ່ 3 ໂມງ ນ້ອງວ່າ ແມ່ປຸກ ກຳລັງນອນມ່ວນໆເນາະ. ແມ່ນ. ໂອ້ ໝູ່ບ້ານນີ້ອຸດົມສົມບູນນີ້ນ້ຳເດ້. ແມ່ນ ອຸດົມສົມບູນ. ມັນຄືບ້ານຕາເທນີ້ ໂອ້ຍ ບ້ານຕາເທ ບ້ານຟູນໝາກມີ້. ມາກິນທາງນີ້ດູ ໂຊໃຫ້ FC ເບິ່ງນີ້. ສະໝັກນ້ຳ ສະໝັກນ້ຳອີກແລ້ວ. ອາຍະນັ້ນເວົ້າ ຈັກກໍເວົ້າອີຫຍັງ. ນີ້ເພິ່ນໄປຊ່ວຍນາ ນ້ອງກໍຫິວເຂົ້າ ແມ່ນຫິວເຂົ້າຫິວນ້ຳ ເອື້ອຍກໍຫິວນ້ຳ. ເວລາໄປຕັກນ້ຳຕ້ອງລ້າງໜ້າ ຊ່ວຍໜ້າກ່ອນເພິ່ນວ່າ. ມັນເຢັນນະ. ຖ້າບໍ່ຊ່ວຍໜ້າ ສິວອອກຫຼາຍເດ້ ແດດນີ້ແຮງນີ້ເດ້. ນ້ຳເຢັນ ໃຫ້ສິວອອກຫຼາຍ. ເອົາແລ້ວ ບ່າວວົງໄປເຮັດຫຍັງນະ ໄປເຄຍຂອງເຂົາຖິ້ມ. ຢຽບແຕ່ກໍບໍ່ຮູ້ວ່າມັນເປັນໄມ້ນະ ໄມ້ຄານ. ໄມ່ໃຊ່ເຈິງມະນຸດຈິ ຈະເກີດຈະກະເຕີຕະເລັງກິ ໄມ່ຕະ ອຸນເກີດເລັງກິເຕີ ເອົາ ຕັງມັນເກີດເຕີ ເປີເລະຕະ ອຸນເກີດເລີຍໄນໄດ້. ທຸກຄົນ ຈາກນັ້ນນ້ອງໃສ່ກະທົງ ລ້າງຕູດຂ້າງໜ້າເນາະ. ສ່ວນນ້ອງສາວເພິ່ນໃສ່ກະຕ່າເດ້ ບ້ານເຮົາເອີ້ນກະຍັງ. ນີ້ ເອົາ ອັນນີ້ຫ້ອຍເພິ່ນວ່າ ຖ້າຫ້ອຍເຈົ້າເດີ ໃຫ້ຊ່ອງເສື້ອເຈົ້າປຽກ ຖ້າງາມກໍໃຫ້ຂ້ອຍ. ເອົາ ທັກທາຍສະບາຍດີເດີທຸກຄົນ ສະບາຍດີຍາມແລງໆ. ຢູ່ທີ່ເມືອງໜອງ ຊົນເຜົ່າມັງກອງ. ບັນຍາກາດຍາມແລງກໍນ້ອງໆ ເຂົາໄລຍະເພິ່ນກິນນ້ຳເລີຍ. ເພິ່ນວ່າເຂົາບໍ່ໄດ້ກິນນ້ຳແຕ່ນີ້ຮອດເຮືອນ. ໂອ້ຍ ເມື່ອຍເດ້ເຈົ້າເອີຍ. ບັນຍາກາດບ້ານໆ ທຸກຄົນ. ໂອ້ຍ ບັນຍາກາດແບບນີ້ກະຫາຍາກເດ້ທຸກຄົນ. ເຂດນີ້ກໍຍັງເປັນຄວາມເປັນດັ້ງເດີມຢູ່. ຖ້າຜູ້ໃດຢາກມາຊົມບັນຍາກາດນີ້ກໍ ມາອີກຄົນ ມາເນາະ ຍາມແລງນີ້ຫຼາຍເດ້. ບໍ່ໃສ່ໄດ້ ໂອ້ ມາຊົມວິຖີຊີວິດ. ໂອ້ ແມ່ນ ແດດນີ້ຜູ້ໃດກໍຢາກກິນແຫ້ງເດ້. ບໍ່ຄືຍາມໜາວ ບໍ່ມີໃຜໄປຕັກເດ້. ໂອ້ ຜູ້ສາວຄືກັນເນາະ ຄັນຍາມໜາວກໍບໍ່ມີຜູ້ບ່າວມາຫາ. ມາອີກແລ້ວ ຄືບໍ່ຄື ໂອ້ ຄັນຜູ້ສາວເປັນນຳນີ້ ແບບນີ້ ໜ້າຊິມີແຟນຫຼາຍເດ້. ຍາມແລງນີ້ເບິ່ງເຂົາມາຫຼາຍນີ້ ອັນນີ້ຄືກັນເດ້. ບໍ່ຢາກມັກເຂົາກໍຍາດແລ້ວເນາະ. ຜູ້ໃດກໍຢາກຕັກນ້ຳ. ເບັດເບິດແລ້ວທຸກຄົນເອີຍ ບໍ່ໄດ້ຖ່າຍຊ້ຳບໍ່ເຄີຍ. ເອົາ ເປັນຈັ່ງໃດ ແລ້ວລະບໍ່? Go home. ຜູ້ໃດຊິຖື ຜູ້ໃດຊິອອງ ຜູ້ໃດຊິປະເອົາ? ເຮົານີ້ຊິປະເອົາ. ຊິປະກໍຄືຊິພາຍເອົາ. ເອິບ ໄປກັບ. ນີ້ ສາວນັດຈະພາຍມີກະຕຸ້ຍ ປະຕຸ້ຍ ເຂົາຈະເອີ້ນປະຕຸ້ຍ. ລະວັງເດ້ ໂອມັນແຕກເດ້ ໄວ້ຢູ່ຫັ້ນເດ້. ເອົາກະສອບມາຕັດແຕ່ງເອົາເປັນກະເປົາ. ອ້າວ ບ່າວບົງລັກອີກແລ້ວ. ບໍ່ ຂ້ອຍ ຖືຊອຍ ຊອຍນ້ອງ. ໃຈດີເນາະ. ສະແດງວ່າເຈົ້ານີ້ຊິເລືອກແຕ່ນ້ອງ ບໍ່ເລືອກເອື້ອຍບໍ່? ກະຊອຍໝົດແລ້ວແມ້ ສອງຕຸກນະ. ຂ້ອຍມືດຽວເດ້. ເຈົ້າຜູ້ຊາຍອາຍະນະ ຫຼາຍກະຕຸກ. ອາຍະນີ້ແຮງຫຼາຍ ເບິ່ງອາຍະນີ້ແຮງຫຼາຍ. ທຸກຄົນ ນ້ອງເພິ່ນ ໄປ ຕັກນ້ຳ ກັບກ່ອນເດີທຸກຄົນເອີຍ. ເຮົາກໍຈະເດີນທາງກັບ ມື້ນີ້ບ່າວໄຊກໍມາ ກັບກ່ອນເດີອາຍະ. ຖົງມືບໍ່ໄດ້ເຫ່ຍນີ້ນະ. ໂດຍ ໂດຍ ຂອບໃຈ. ປ້າ ເຢັນຂະໜາດໃດກໍຈັບຄືແບບອອກມາແຕ່ຕູ້ເຢັນແລ້ວເດ້. ຜູ້ໃດຂີ່ລົດມາຄືບໍ່ເຫັນເຂົາເຈົ້າມາ? ຮະ? ເຂົາໄປໃສ່ອາກັບ ໄປໃສ່ອາກັບ. ໂອ້ ລະວັງເດີເຮີ້ຍ ລະວັງງູເດີ. ອັນນັ້ນມັນມີໜູຂ້ອຍລ້ຽງໃນທາງນັ້ນເດ້. ຄັນຖືກໜູຈະລຳບາກ ສອງຄືນເດີ ມື້ອື່ນເດີ. ໜູທຳມະຊາດເຂົາເວົ້າ. ປ້າ ຕາເວັນກຳລັງຊິຕົກແລ້ວທຸກຄົນ ເຫັນບໍ່? ງາມໆ ບໍ່ແມ່ນງາມຕາເວັນ ງາມຜູ້ສາວນີ້ເດ້. ໄປເບິ່ງຕາເວັນງາມ. ນີ້ກໍຜູ້ສາວເດີ. ໂອ້ ນ້ອງສາວຂ້ອຍ. ນ້ອງສາວເຈົ້າອີກອັນນີ້ນະ? ນ້ອງສາວ ລູກຫຼານ ລູກນ້າສາວ. ແມ່ນ. ບ້ານສວນເນາະ. ສະບາຍດີ. ສະບາຍດີ. ສາວຫຍັງ? ນີ້ ສາວອາເຊຣ. ສາວອາເຊຣ. ປ້າ ຕຸກເຕັມເລີຍທຸກຄົນເອີຍ. ສາວ ເຫັນບໍ່? ສາວໂສດໄປຕັກນ້ຳ. ຜູ້ໃດກໍໄປຕັກນ້ຳຢູ່ໝ່ອງນັ້ນນະທຸກຄົນເອີຍ. ໄປ ເຮົາກັບ. ມັນງາມເນາະ ຊື່ບ້ານເຈົ້າເນາະ. ຜູ້ສາວຫຼາຍໆຄົນ ສາວເຊຣ. ນາງອາເຊຣ ນາງອາເຊຣ ອາເຊຣ. ໂອ້ ບ້ານລາວກໍໃກ້ໆກັບບ້ານເຮືອນຜູ້ສາວນະ. ເຮືອນເຂົາເຈົ້າອະ. ໂດຍ ໂດຍ ໂດຍ. ຄືສາວແດງຫັ້ນແຫຼະ. ກັບເຮືອນ ບໍ່ ສາວນັດ ສາວປັດ ເປັນຫຍັງສາວເຂດຊົນນະບົດບ້ານເຮົາ ເຂົາເຈົ້າຕັ້ງຊື່ ແຕ່ມັນຍາກອີ່ຫຼີເນາະ. ຊື່ເປັນພາສາອັງກິດເບິດ ເປັນພາສາອັງກິດ. ບໍ່ຮູ້ລະ ສາວອາເຊຣ ອັນນີ້ອາເຊຣ ອິນ ຍາກແທ້ ຍາກຊື່ທຸກຄົນເລີຍ. ແປວ່າຍັງບໍ່ໄດ້ມີຊື່ອາເຊຣອາເບຣດເນາະ. ອາເບຣດ ຊື່ເຮົາງ່າຍ ຊື່ເຈົ້າງ່າຍ ນັດປັດ ມັກນັດກັບມັກປັດ. ກິນເລີຍ ກິນເລີຍ ແຊບ ກິນຄືຫວານເລີຍເນາະ. ກິນແລ້ວຕິດໃຈເດ້ ແມ່ນບໍ່? ເອົາທຸກຄົນ ລອງກິນເດີທຸກຄົນເອີຍ. ມັກນັດຂອງເພິ່ນ ເພິ່ນວ່າກິນແລ້ວຕິດໃຈເດ້. ໃຈຫວານເນາະ. ຫວານເດ້ ຫວານຈຽບ ມັກນັດນ້ອງປູກເປັນທຳມະຊາດ. ມັນຈະໄດ້ນ້ອງເປັນ ຜູ້ສາວອີກມານຳບໍ່? ບໍ່ ເມຍເຂົານັ້ນເນາະ. ເອົາ ຊິກັບບ້ານ ພານ້ອງກັບບ້ານກ່ອນ ເພື່ອຮອດເຮືອນກໍບໍ່ແມ່ນເລື່ອງງ່າຍເດີທຸກຄົນເອີຍ. ອັນນີ້ກໍຊື່ອາເຊຣອີກ. ເອົາ ທາງໃດກໍອາເຊຣບັດນີ້. ແລ້ວນ້ອງເຄີຍວ່າອາເຊຣກໍມື້ກີ້ໄປຕັກ ຍັງບໍ່ທັນເມືອ. ໂດຍ ໂດຍ. ແຕ່ໝູ່ບ້ານນີ້ຫຼາຍນ້ຳເນາະ ມັນຕາເນາະ. ຄັນຊິຕັກ ຄືນ້ຳ ບໍ່ເບິດເລີຍ ຈະເອົາຄຸຕັກ ເອົາກະຕິກຕັກກໍບໍ່ເບິດ. ນ້ຳມັນອອກຕະຫຼອດເລີຍ ມັນເປັນ ເອົາພຸຍຫຍັງກໍບໍ່ເບິດ. ຢ້ານແຕ່ເມື່ອຍຊື່ໆ. ແມ່ນ ອຸດົມສົມບູນຢູ່. ແມ່ນ ນ້ຳກໍອຸດົມສົມບູນ ແຕ່ຫາປາປູນີ້ມັນຍາກເລີຍເນາະ. ບໍ່ມີຫ້ວຍເດ້. ຖ້າໄປຫາຢູ່ນາເຂົາ ເຂົາກໍໃຫ້ອີກ. ບໍ່ໄດ້ເດ້ ເພາະວ່າບ້ານນ້ອງຕິດກັບຕົວເມືອງ. ຂຸດກະປູກໍເຂົາໃຫ້ຂຸດ. ແມ່ນ. ຢ້ານຄັນນາເຂົາເພ. ມີແຕ່ໄປເອົາຜັກນອກ ເຂົາບໍ່ໄດ້ໃຫ້. ຄັນໄປເອົາຜັກນີ້ໄດ້. ໄດ້. ໄປຫາກິນ. ກິນກໍຍາກ ບໍ່ມີບ່ອນໄປຫາ. ໂອ້ ໂດຍ ໂດຍ ແຕ່ລະມື້ຄັນບໍ່ມີອາຫານກໍກິນແຕ່ໝາກເຂືອເລີຍເນາະ. ແມ່ນ. ອໍ ບໍ່ມີໝາກເຂືອເດ້. ໝາກເຂືອກໍບໍ່ມີນະ. ມີໝາກ ຈ້ຳແຈ່ວເອົາ. ເອົາຈ້ຳແຈ່ວເອົາ ເອົາ ຊ່ວງນີ້ກໍໄຄໃບໄມ້ປົ່ງ ເອົາກິນແຕ່ໃບໄມ້ນີ້ລະ ມາຕົ້ມ. ອັນນີ້ຄິດວ່າຜັກກະໂດດ ບໍ່ແມ່ນ. ໂອ້ ທຸກຄົນເອີຍ ເບິ່ງ ເຈົ້າຫາບໄຫວບໍ່? ເຈົ້າອອງໄຫວ ຄັນອອງໄຫວມາ ອ້າຍຊິຊ່ອຍ. ໄຫວຢູ່ບໍ່? ແມ່ນ. ເອີ ຖ້າໄຫວຢູ່ ຂ້ອຍກໍຊິຊ່ອຍໃຫ້. ສ່ວນຜູ້ເອື້ອຍນີ້ 28 ໂລ ຜູ້ນ້ອງ 30 ຜູ້ນ້ອງນີ້ປະມານ 7 ໂລ 8 ໂລເນາະ ຜູ້ເອື້ອຍນີ້ກໍປະມານ 8 ໂລ ຜູ້ລະ 8 ໂລ. ເອົາ ສ່ຳນີ້ນະ ໝົດບໍ່ກິນນະ? ມື້ອື່ນເຊົ້າຕັກຕໍ່ເດ້. ບໍ່ໝົດບໍ່? ບໍ່ໝົດ ແຕ່ມັນກໍຕັກອີກ. ບໍ່ເບິດ ແຕ່ຕອນເຊົ້າກໍໄປຕັກອີກ. ເອີ ໄປຕັກຕະຫຼອດຕອນເຊົ້າຕອນແລງ. ເວລາໄປຕັກຕອນເຊົ້ານີ້ ສອງອ້າຍນ້ອງກໍໄປຕັກນຳກັນແບບນີ້ແຫຼະ. ແມ່ນ. ເອີ ຂ້ອຍເລີຍຄິດ ບາງເທື່ອກໍຜູ້ດຽວນ້ອງ. ເອີ ຫຼາຍທີ່ສຸດໄປຕັກກໍຄືແມ່ນຜູ້ໃດ ຜູ້ເອື້ອຍບໍ່ ຫຼືວ່າຜູ້ນ້ອງ? ເອີ ຜູ້ນ້ອງຍັງແຂງແຮງເນາະ. ແມ່ນ. ເຖົ້າແລ້ວ. ເອີ ເຖົ້າແລ້ວ. ແອວລັນປັດເດ້ ແອວລັນປັດ. ເບິ່ງ ຜູ້ນ້ອງໄປນີ້ໄວຂະໜາດ ຂະໜາດເພິ່ນໃສ່ເລກ 1 ນີ້ນັ້ນເດ້ ໃສ່ເລກ 4 ແຮງໄປບໍ່ທັນເລີຍທຸກຄົນ ໄປນຳ. ໂອ້ຍ ຢູ່ນີ້ເຢັນນະ ມີກົກໄມ້ຫຼາຍ. ຢູ່ບ່ອນນີ້ລະເຢັນ. ເອີ ຫຼັງຄານີ້ເນາະ ຕາເນາະ ໃຫຍ່ຂະໜາດ. ຄັນຊິຂ້ອຍມີແຟນນີ້ ຂ້ອຍຊິພາແຟນໄປຢູ່ຈຸດນີ້ ໄປລົມເຢັນ ຊື້ຂະໜົມມາລຽບຮ້ອຍ ລົມ. ຊື້ນາຕາເວັນມາເນາະ. ເອີ ຂັບນາຕາເວັນ ແຟນບຸນຕາເດີ ເບິ່ງນຳເດີ. ທຸກຄົນເດີ ຕອນນີ້ກໍຊິຮອດບ້ານຂອງນ້ອງແລ້ວ. ໂອ້ຍ ໜ້າຈະຮອດຫຼັກໜຶ່ງນະ ເບິ່ງເຮົາຍ່າງໄປກໍໄດ້. ໄກບໍ່? ໄກ ໄກຢູ່. ເມື່ອຍບໍ່? ບໍ່ໄດ້ເມື່ອຍ ມີນ້ອງໄປຢູ່ນຳຢູ່. ເຮົາເຄີຍໄປ ມັນໄກ. ເອີ ໂອ້ ຕາເວັນຊິຕົກດິນແລ້ວເດີທຸກຄົນ. ໂອ້ ພີ່ນ້ອງເອີຍ ເຂດນີ້ນະ ໝູ່ບ້ານນີ້ສ່ວນຫຼາຍແຖວຕິດກັບເສັ້ນທາງນີ້ ມີແຕ່ຄົນໃນເມືອງມາຢູ່ທຸກຄົນ. ກໍຄືເຮືອນແບບງາມໆນີ້ ກໍບໍ່ແມ່ນແບບເຮືອນແຖວຊຸນ້ອງເລີຍ ກໍຄື ເຮືອນງາມໆນະ ຄົນໃນເມືອງມາຢູ່ເລີຍ. ອັນນີ້ເປັນເຮືອນຄົນໃນເມືອງໝົດເນາະ. ແມ່ນ. ໄດ້ເຮືອນກໍ່ເຮືອນງາມ ມີລົດງາມຄັນໃຫຍ່. ສ່ວນບ້ານຂອງນ້ອງເຂົາເຈົ້າກໍຕ້ອງອອກໄປພຸ້ນນະທຸກຄົນ. ເອີ ເຮືອນເຮົາ ເບິ່ງລົດກ່ອນເດີ ເບິ່ງລົດກ່ອນເດີ. ເອົາ ໄປເລີຍ ໄປ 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 ຕົວນັ້ນລົດມາບໍ່ ແລ່ນບໍ່ທັນ. ທາງໃດ? ເອີ ບໍ່ມີລົດຫວາ? ປອດໄພ ປອດໄພ. ນ້ອງວ່າໄປເລີຍ ບໍ່ໄດ້ຢ້ານ ສຸດທ້າຍກໍແນມເບິ່ງລົດກ່ອນ ເຫັນບໍ່? ເອົາ ຄິດເລີຍວ່ານ້ອງມີຂອງດີເດີບັດນີ້. ຜູ້ໃດກໍໄດ້ຍິນສຽງລົດກໍຢ້ານຄືກັນລະທຸກຄົນເອີຍ. ອັນນີ້ກໍຮ້ານໜຶ່ງເນາະ. ບໍ່ ເພື່ອນ ບໍ່ແມ່ນບໍ່? ເຮືອນຊານຂອງນ້ອງແລ້ວ. ເອົາ ເວລາໄປນີ້ ຜູ້ໜຶ່ງໄປທາງນັ້ນ ຜູ້ໜຶ່ງໄປທາງນີ້. ຜູ້ໃດຢາກເຫັນແບບບັນຍາກາດແບບນີ້ກໍມາຫານ້ອງໆໄດ້ທຸກຄົນ. ນ້ອງໆຊິພານ້ຳ ບັນຍາກາດແບບຕັກນ້ຳ ນ້ຳບໍ່ກິນ. ເພື່ອຊິຮອດເຮືອນກໍບໍ່ແມ່ນເລື່ອງງ່າຍເດີທຸກຄົນ. ຜູ້ບ່າວນ້ອຍບໍ່? ສາວ ສາວນ້ອຍ ສາວນ້ອຍອາບນ້ຳ. ນີ້ເດີທຸກຄົນເດີ ເພື່ອຊິຮອດເຮືອນຮອດຊານກໍບໍ່ແມ່ນເລື່ອງງ່າຍໆ ສອງອ້າຍນ້ອງນີ້ເດີທຸກຄົນ. ເຫັນບໍ່ພີ່ນ້ອງ ບັນຍາກາດກໍຍາມແລງໆ ເຮົາໄປກັບກໍຕົກປະມານ 30 ນາທີທຸກຄົນເດ້. ພໍດີຮອດເຮືອນຈັກໜ້ອຍກໍຜິດກັນອີກເນາະ ເຈົ້າສອງຄົນນີ້ ບໍ່ໄດ້ກໍເວົ້າເມື່ອຍເມື່ອຍ ເອົ້າ. ນີ້ຮອດເຮືອນຮອດຊານຂອງນ້ອງແລ້ວທຸກຄົນເອີຍ. ເອົາ ຜູ້ໃດຂຶ້ນກ່ອນ ສະແດງວ່າຜູ້ນັ້ນເອົາຜົວກ່ອນ. ເອີ ຜູ້ນ້ອງເອົາຜົວກ່ອນເດີ. ນີ້ເຫັນບໍ່ທຸກຄົນເອີຍ ເພິ່ນກໍຂຶ້ນເຮືອນຂຶ້ນຊານແບບນີ້ເລີຍ. ເຮືອນຊານຂອງນ້ອງ ນີ້ ນ້ອງໆດຳລົງ. ເປັນຈັ່ງໃດສາວນັດ? ສາວນັດສະປາດເມື່ອຍບໍ່ນ້ອງ? ເມື່ອຍ ເມື່ອຍເນາະ. ຄັນບໍ່ໄດ້ສູ້ກໍບໍ່ມີນ້ຳກິນເດ້. ແມ່ນ ໂດຍ ບ້ານເຮົາ ຄັນຢາກຊື້ກໍບໍ່ມີເງິນ. ແມ່ນ ອັນນີ້ຜູ້ນ້ອງໄປໃສໄປນຳກັນເດີທຸກຄົນເດີ. ມື້ນີ້ຂໍຂອບໃຈຫຼາຍ ພາອ້າຍໄດ້ຮັບຊົມວິຖີຊີວິດນ້ອງເດີນ້ອງເດີ. ໂອກາດໜ້າມີເວລາວ່າງໆ ອ້າຍກະຊິມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ບາຍບາຍ FC ເດີນ້ອງ ບາຍບາຍ ໄປກັນເດີຈ້າ.